ການໃຊ້ price action ຫຼືວ່າພຶດຕິກຳຂອງລາຄານີ້ ເຮົາເບິ່ງພຶດຕິກຳຂອງລາຄາແລ້ວ ເອົາມາໃຊ້ຢູ່ໃນກະດານເທຣດທີ່ວ່າເທຣດ binary option ນີ້ ມັນໄດ້ຜົນບໍ່ທຸກຄົນ? ໃຫ້ທຸກຄົນມາເບິ່ງຄລິບນີ້ນຳກັນ ເພາະວ່າຂ້ອຍໄດ້ລອງເຂົ້າໄປນຳໃຊ້ແລ້ວມື້ກີ້ນີ້ ມັນເຫັນຜົນ ມັນເຫັນຜົນເນາະ ແລະກໍເລີຍຢາກເອົາມາແຊ ເອົາມາແບ່ງປັນໃຫ້ກັບທຸກຄົນເບິ່ງເປັນກໍລະນີສຶກສາເດີ ວ່າກໍລະນີທີ່ເຮົາເບິ່ງພຶດຕິກຳຂອງລາຄາເນາະ ມາເທຣດຢູ່ໃນກະດານເທຣດທີ່ເປັນ binary option ນີ້ ມັນກະເອີ້ນໄດ້ວ່າຕ້ອງອາໄສປະສົບການລະດັບໜຶ່ງເນາະ ຕ້ອງມີປະສົບການແດ່ ເພາະວ່າເຮົາຕ້ອງເບິ່ງໂຄງສ້າງຕະຫຼາດໃຫ້ເປັນເນາະ ເບິ່ງເທຣນໃຫ້ອອກ ເທຣນຂາຂຶ້ນຂາລົງ ເທຣນໄຊເວ ເບິ່ງຖານແນວຮັບແນວຕ້ານເນາະ ເບິ່ງແທ່ງທຽນອີ່ຫຍັງເນາະ ເວົ້າແລ້ວກໍພຶດຕິກຳລາຄາຍ້ອນຫຼັງອີກເນາະ ມັນເຄີຍເກີດມາເປັນແບບນີ້ເນາະ ອະນາຄົດມັນມີໂອກາດທີ່ຈະເປັນໄປໄດ້ແບບນີ້ ໃຫ້ທຸກຄົນມາເບິ່ງນຳກັນ ດຽວຂ້ອຍຈະອອກໃຫ້ເບິ່ງໜຶ່ງອໍເດີ ເພາະວ່າຂ້ອຍເຂົ້າໄປກ່ອນໜ້ານີ້ມີກຳໄລແລ້ວທຸກຄົນ. ການທີ່ເຮົາເບິ່ງພຶດຕິກຳລາຄາເນາະ ຫຼືວ່າ price action ນີ້ ເຮົາບໍ່ຈຳເປັນຕ້ອງເຂົ້າທຸກໆອໍເດີເນາະ ເຮົາເຂົ້າອໍເດີດຽວມີກຳໄລເຮົາກໍຢຸດເລີຍເນາະ. ມາ ດຽວຂ້ອຍຈະເຂົ້າໃຫ້ທຸກຄົນເບິ່ງເດີ. ມາທຸກຄົນເນາະ ອໍເດີນີ້ເຂົ້າໃຫ້ເບິ່ງເປັນຕົວຢ່າງເດີ 60 ຫຼຽນເນາະ ຊື້ຂຶ້ນໄປເລີຍເນາະ ບາຍຂຶ້ນໄປເນາະ. ສາເຫດທີ່ຊື້ເນາະ ເຮົາເບິ່ງໂຄງສ້າງຂອງຕະຫຼາດເດີທຸກຄົນເດີ. ມັນເປັນເທຣນຂາຂຶ້ນ ເຫັນບໍ່ ຍ້ອນຫຼັງນີ້ເອີ້ນໄດ້ວ່າເປັນເທຣນຄ່ອນຂ້າງທີ່ຈະງາມເລີຍເນາະ ງາມ ແລ້ວກໍຂຶ້ນມາພັກໂຕ ເຫັນບໍ່? ເກີດມາເປັນສາມແທ່ງທຽນແດງເນາະ ຂຶ້ນໄປສາມແທ່ງທຽນຂຽວ ລົງມາເນາະ ແລະຮູບແບບເນາະ ຍັງເປັນແນວໂນ້ມຂາຂຶ້ນເນາະ. ເຮົາກໍເບິ່ງແທ່ງທຽນລວມໆພ້ອມເນາະ ຕະຫຼາດຊ່ວງນີ້ງາມເນາະ ເຖິງວ່າຈະເປັນມື້ວັນເສົາເນາະ. ໂອເຄ ງາມບໍ່? ໂອເຄ ສວຍງາມເລີຍທຸກຄົນເນາະ. ໂອ້ໂຫ ສຽງດັງຟັງຊັດອີກເນາະ. ອັນນີ້ຄືໃນກໍລະນີທີ່ເຮົາເບິ່ງເນາະ ຕະຫຼາດຍ້ອນຫຼັງເດີທຸກຄົນເດີເນາະ. ພຶດຕິກຳຂອງລາຄາເນາະ ມັນກະລວມໆມີຫຼາຍໆອັນເດີເນາະ ແຕ່ຫຼັກໆໃຫ້ທຸກຄົນເບິ່ງເທຣນໃຫ້ອອກເນາະ. ເປັນເທຣນຂາຂຶ້ນນີ້ເຮົາຈະຕາມຊື້ເດີທຸກຄົນເດີເນາະ ຕາມຊື້ເນາະ. ເພາະວ່າຂ້ອຍນີ້ຈະແນະນຳໃຫ້ທຸກຄົນເທຣດຕາມເທຣນເນາະ ຄັນວ່າຢາກເຂົ້າອໍເດີໄປເນາະທຸກຄົນເນາະ. ຄັນວ່າສວນເທຣນນີ້ ໂອ້ໂຫ ມີໂອກາດທີ່ຈະເຈັບກໍເປັນໄປໄດ້ທຸກຄົນເນາະ. ຖ້າງານນີ້ ຖ້າວ່າເປັນເທຣນຂາຂຶ້ນເນາະ ເຮົາເບິ່ງແລ້ວເນາະ ໂຄງສ້າງມັນເນາະ ໂຄງສ້າງມັນຊ່ວງນີ້ຍ້ອນຫຼັງເນາະ ເປັນເທຣນຂາຂຶ້ນເນາະ ມັນຍັງເປັນແນວໂນ້ມຂາຂຶ້ນຢູ່. ຖ້າງານເນາະ ໂອກາດທີ່ມັນຈະຂຶ້ນຕໍ່ນີ້ມີສູງເນາະ ເຮົາກໍເລີຍມີໂອກາດທີ່ຈະຕາມຊື້ຫຼາຍກວ່າເດີທຸກຄົນເດີ. ເຫັນບໍ່ ກຳໄລມື້ນີ້ເນາະ ເບົາໆເນາະ ເບົາໆໄປເນາະ. ຂະໜາດຕົ້ນທຶນມັກຫຼາຍກະເອົາກຳໄລເທົ່ານີ້ກະເອົາຈັກ 5% 10% ກະພໍໃຈແລ້ວເນາະ ສຳລັບຂ້ອຍເນາະ. ເຫັນບໍ່ ອໍເດີນີ້ກໍຍັງຂຶ້ນໄປຂຽວອີກເນາະ. ໂອ້ ສະເໝີອີກເນາະ ຖືວ່າງາມໆເລີຍທຸກຄົນເນາະ. ຄັນວ່າຕາມຊື້ຊ່ວງນີ້ນີ້ ກຳໄລງາມເລີຍໃນການເທຣດ binary option ເນາະ. ສັງເກດທຸກຄົນເນາະ price action ກະອົງປະກອບມັນມີຫຼາຍຄືທີ່ຂ້ອຍເວົ້າຫັ້ນແຫຼະເນາະ. ຄັນວ່າທຸກຄົນຍັງເບິ່ງ price action ຍັງບໍ່ອອກນີ້ ຍາກໃດ໋ທຸກຄົນຈະສ້າງກຳໄລໄດ້ຈາກມັນເນາະ. ຄັນວ່າເຮົາເບິ່ງເນາະ price action ເປັນເນາະ ຫຼືວ່າພຶດຕິກຳລາຄາເນາະ ຖ້າເວົ້າງ່າຍໆ ເປັນພາສາລາວເຮົາ ຄັນເຮົາເບິ່ງພຶດຕິກຳຂອງລາຄາເປັນເນາະ ເຮົາສັງເກດເບິ່ງໂຄງສ້າງມັນ ຖານແນວຮັບແນວຕ້ານບໍ່ເນາະ. ຄັນວ່າເບິ່ງກວ້າງໆ time frame ໃຫຍ່ໆນີ້ ຈະເບິ່ງຖານແນວຮັບແນວຕ້ານພ້ອມເນາະ. ຄັນວ່າໄລຍະເວລາເນາະ ຫຼືວ່າ time frame ໄລຍະສັ້ນນີ້ ຂ້ອຍຈະເບິ່ງແທ່ງທຽນເນາະ ແລ້ວກໍເບິ່ງແນວໂນ້ມເນາະ ອາດຈະເປັນ up trend ບໍ່ down trend ບໍ່ ຫຼືວ່າ sideways ຢູ່ປັດຈຸບັນເນາະ. ໂຕນີ້ສຳຄັນເດີທຸກຄົນເດີ. ແລະໃນການເຂົ້າອໍເດີຂອງເຮົາເນາະ ເຮົາລໍຈັງຫວະ ແລະເຂົ້າອໍເດີໃດອໍເດີໜຶ່ງທີ່ເຮົາໝັ້ນໃຈເນາະ ບໍ່ເກີນສາມອໍເດີ. ຄັນວ່າທຸກຄົນວິນໄມ້ໃດໄມ້ໜຶ່ງເນາະ ໃຫ້ມັນໄດ້ກຳໄລລະໃຫ້ພັກກ່ອນເນາະ. ເຮົາບໍ່ຈຳເປັນຕ້ອງເຂົ້າທຸກໆນາທີ ທຸກໆຊົ່ວໂມງເນາະ ແລ້ວກໍຊິໄປເຮັດຢ່າງອື່ນໄດ້ເລີຍທຸກຄົນເນາະ. ຄັນວ່າທຸກຄົນເຮັດແບບນີ້ໄດ້ເນາະ ຫັກຫ້າມໃຈຕົວເອງແບບນີ້ໄດ້ນີ້ ກຳໄລ ມີກຳໄລແບບໝັ້ນຄົງແນ່ນອນທຸກຄົນເນາະ. ໃຫ້ລອງເບິ່ງ ລອງໄປປັບໃຊ້ເບິ່ງເນາະ. ສັງເກດເບິ່ງພຶດຕິກຳລາຄາໃຫ້ເປັນເນາະ ສັງເກດເບິ່ງຍ້ອນຫຼັງໃຫ້ໄດ້ເນາະ ວ່າມັນເຄີຍເກີດມາຊ່ວງນີ້ ຊ່ວງໄລຍະເວລາ 30 ນາທີຍ້ອນຫຼັງວ່າມັນເປັນຈັ່ງໃດ ເປັນເທຣນຂາຂຶ້ນບໍ່ ຫຼືວ່າເປັນເທຣນຂາລົງເນາະ. ຄັນວ່າຊ່ວງໃດທີ່ເປັນຕາເຂົ້າອໍເດີ ເຮົາຈັ່ງເຂົ້າເດີເນາະ. ມື້ກີ້ນີ້ຂ້ອຍເຂົ້າໄປນີ້ ເອີ້ນໄດ້ວ່າເປັນຊ່ວງທີ່ມັນງາມພໍດີເນາະ ກະຈັບຈຸດຕະຫຼາດມາໄລຍະໜຶ່ງກ່ອນທີ່ວ່າຈະເຂົ້າອໍເດີໄປທຸກຄົນເນາະ. ໂອເຄ ຢ້ຳວ່າທຸກໆການລົງທຶນມີຄວາມສ່ຽງທຸກຄົນເດີ. ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາເທຣດ ເຂົ້າມາລົງທຶນເນາະ. ຂ້ອຍເອງກະລົ້ມລຸກຄຸກຄານໃນວົງການນີ້ມາຫຼາຍເນາະ ທັງໄດ້ທັງເສຍປະປົນກັນໄປ. ກະບໍ່ໄດ້ຄິດວ່າມັນຈະເໝາະກັບທຸກຄົນເນາະ. ມັນມີຄົນໄດ້ມີຄົນເສຍເນາະ. ທຸກຄລິບທີ່ຂ້ອຍເຮັດລົງໄປເປັນການເຜີຍແຜ່ແບ່ງປັນຄວາມຮູ້ໃຫ້ສຳລັບຄົນທີ່ກຳລັງເທຣດຢູ່ ຄົນທີ່ກຳລັງລົງທຶນຢູ່ເນາະ. ບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ ເຂົ້າມາລົງທຶນຕາມແຕ່ຢ່າງໃດເດີທຸກຄົນເດີເນາະ. ໂອເຄ ຄັນວ່າທຸກຄົນເນາະ ມາຮັກໃນການເທຣດ ຢາກລົງທຶນຫຍັງຕ່າງໆເນາະ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ທຸກຄົນເນາະ ເພື່ອທີ່ຈະບໍ່ພາດຄລິບຕໍ່ໄປເນາະ. ໂອເຄ ແລ້ວເຈີກັນໃໝ່ຄລິບຕໍ່ໄປທຸກຄົນ.